ຄຣິສມາດແມ່ນຫຍັງ? ແມ່ນການສະເຫຼີມສະຫຼອງການມາບັງເກີດຂອງພະເຢຊູເຈົ້າ. ສະບາຍດີບັນດາທ່ານ ແລະ ພີ່ນ້ອງທີ່ຮັກໃນອົງພະເຢຊູເຈົ້າ. ມື້ນີ້ເຮົາຈະມາສຶກສາພະຄຳພີພະເຈົ້ານຳກັນໃນພະຄຳພີລູກາບົດທີ 2 ຂໍ້ 10 ເຖິງຂໍ້ 12. ກະພີ່ນ້ອງໃຫ້ກຽດພະເຈົ້າ, ຖ້າພີ່ນ້ອງມີພະຄຳພີໃນມື ຫຼື ພີ່ນ້ອງສະດວກກໍອ່ານ ຫຼື ພີ່ນ້ອງຕິດຕາມດ້ວຍກັນເນາະ ເພື່ອໃຫ້ກຽດພະເຈົ້າເສຍເຫຼືອເກີນ. ຜ່ານພະຄຳຂອງພະເຈົ້າຈະມີຄຳຕອບ ມີການອັດສະຈັນເກີດຂຶ້ນໃນຊີວິດຂອງເຮົາ. ສະນັ້ນໂອກາດນີ້ໃຫ້ເຊີນພີ່ນ້ອງມີໂອກາດໄດ້ເປີດພະຄຳພີລູກາບົດທີ 2 ຂໍ້ 10 ເຖິງຂໍ້ທີ 12 ເນາະ, ຊິອ່ານກັນຢູ່ລູກາບົດ 2 ຂໍ້ 10 ວ່າໃນນີ້, ແຕ່ເທວະດາຕົນນັ້ນໄດ້ກ່າວແກ່ພວກເຂົາວ່າ, ຢ່າສູ່ຢ້ານເລີຍ, ເຮົາໄດ້ນຳຂ່າວດີມາບອກແກ່ພວກເຈົ້າຮູ້, ເປັນຂ່າວດີທີ່ນຳຄວາມຊົມຊື່ນດີອັນໃຫຍ່ມາສູ່ປະຊາຊົນທັງໝົດ. ເພາະວ່າວັນນີ້ອົງພະຜູ້ຊ່ວຍໃຫ້ພົ້ນອົງໜຶ່ງ ຄືພະຄຣິດເຈົ້າເຢຊູ ໄດ້ມາເກີດຢູ່ໃນເມືອງຂອງດາວິດ ສຳລັບເຈົ້າທັງຫຼາຍ. ນີ້ແຫຼະຈະເປັນໝາຍສຳຄັນໃຫ້ແກ່ພວກເຈົ້າ, ຄືພວກເຈົ້າຈະໄດ້ພົບພະກຸມານອົງໜຶ່ງ ພັນຜ້າອ້ອມນອນຢູ່ໃນຮາງຫຍ້າ. ອາແມນ. ຮ່ວມກັນອະທິຖານຂໍການຊົງນຳອີກເທື່ອໜຶ່ງ. ພະເຈົ້າພະບິດາ ສັນລະເສີນນະມັດສະການພະອົງ, ຂອບພະເຈົ້າໂອກາດເວລາພິເສດ ພວກຈະໃນການແບ່ງປັນ ໃນການເພື່ອຈະໜູນໃຈເຊິ່ງກັນແລະກັນ. ຂໍໃຫ້ພະກຽດ ລິດອຳນາດ ພະລາຊະມີຂອງພະອົງເຈົ້າສືບໆໄປເປັນນິດ ໃນພະນາມພະເຢຊູເຈົ້າ. ອາແມນ. ກະໃນພະຄຳຕອນນີ້ ເຮົາກ່ຽວຂ້ອງກັບວັນຄຣິສມາດ. ມື້ນີ້ກໍເປັນມື້ໜຶ່ງທີ່ຢູ່ໃນຊ່ວງເດືອນ 12 ເຮົາຈະເຫັນວ່າເທດສະການແຫ່ງຄຣິສມາດ. ມື້ນີ້ຈະເວົ້າກ່ຽວກັບເລື່ອງວັນຄຣິສມາດ. ຄຣິສມາດແມ່ນຫຍັງ? ຄຣິສມາດແມ່ນ ຄັນເວົ້າພາສາລາວແມ່ນການສະຫຼອງວັນເກີດພະເຢຊູເຈົ້າ, ແມ່ນວັນເກີດຂອງພະເຢຊູເຈົ້າ ມາໃນໂລກນີ້ໄດ້ 2000 ກວ່າປີ. ບັດນີ້ເປັນຫຍັງການສະຫຼອງຄຣິສມາດນີ້ຈຶ່ງໝົດທັງໂລກຈຶ່ງສະຫຼອງ ຫຼືວ່າໝົດທັງໂລກໄດ້ມີການສະເຫຼີມສະຫຼອງຄຣິສມາດ, ບໍ່ແມ່ນປະເທດເຮົາ, ບໍ່ແມ່ນປະເທດໃດໜຶ່ງ, ໝົດທັງໂລກ ແລະ ແກ່ຍາວເປັນໝົດເດືອນ 12 ຫຼືເດືອນທັນວາ ແລະ ເປັນການສະຫຼອງໝົດທັງໂລກເລີຍ. ອັນນີ້ເປັນການທີ່ວ່າ ເພາະວ່າວັນຄຣິສມາດນີ້ແມ່ນວັນເກີດຂອງພະເຢຊູເຈົ້າ ແລະ ພະເຢຊູເຈົ້າແມ່ນໃຜ? ພະເຢຊູເຈົ້າແມ່ນເປັນພະເຈົ້າ ເປັນພະຜູ້ໄຖ່, ເປັນອົງພະຜູ້ເປັນເຈົ້າ, ເປັນພະຜູ້ຊ່ວຍ, ເປັນຜູ້ມາໂຜດເອົາມວນມະນຸດເຮົາ ແລະ ເປັນອົງພະຜູ້ເປັນເຈົ້າທີ່ມາຊ່ວຍໂຜດເອົາມະນຸດເຮົາ. ສະນັ້ນຈຶ່ງເວົ້າໄດ້ວ່າ ການສະເຫຼີມສະຫຼອງຄຣິສມາດນີ້ແມ່ນການສະເຫຼີມສະຫຼອງວັນເກີດຂອງພະເຈົ້າຂອງພວກເຮົາ. ສະນັ້ນເປັນໝົດໂລກມີການສະເຫຼີມສະຫຼອງໂຕນີ້ເນາະ, ການສະເຫຼີມສະຫຼອງຄຣິສມາດນີ້. ສະນັ້ນ ໃນພະເຢຊູເຈົ້າມາເກີດໃນໂລກນີ້ ຫຼືວັນຄຣິສມາດນີ້ ແມ່ນມາເພື່ອຫຍັງ? ອົງພະເຈົ້າລົງມາ ແມ່ນໜຶ່ງນີ້ແມ່ນມາເພື່ອມາໂຜດມະນຸດເຮົາໃຫ້ພົ້ນຈາກບາບກຳ, ພົ້ນຈາກການປະດາ, ພົ້ນຈາກການສາບແຊ່ງ, ພົ້ນຈາກອຳນາດຂອງມືດ ແລະ ພົ້ນຈາກການເຈັບໄຂ້ປ່ວຍ. ຖ້າເຮົາເບິ່ງໃນພະຄຳພີກາລາເຕຍບົດ 3 ຂໍ້ 13 ວ່າ ໂດຍໄມ້ກາງເຂນນັ້ນ ພະເຢຊູເຈົ້າໄດ້ນຳເອົາການສາບແຊ່ງ, ນຳເອົາການປະດາໄປທີ່ໄມ້ກາງເຂນແລ້ວ. ສະນັ້ນ ພວກທີ່ເຊື່ອພວກເຮົາຈຶ່ງມີການອະທິຖານ ແລະ ຫຼາຍຄົນໄດ້ຮັບຄຳຕອບ, ຫຼາຍຄົນໄດ້ຮັບການປົດປ່ອຍ, ຫຼາຍຄົນໄດ້ຮັບການຢຽວຢາຮັກສາມາຈາກພະເຈົ້າ, ເພາະວ່າພະເຢຊູເຈົ້າຊົງມາຮັບເອົາການສາບແຊ່ງເຮົາໄປ. ແລະ ອັນນັ້ນໜຶ່ງເຫດຜົນ. ອັນສອງມາ ອົງພະເຢຊູເຈົ້າ ຫຼືວັນຄຣິສມາດມານີ້ ເປົ້າໝາຍເຮັດຫຍັງ? ກໍມາຊ່ວຍມະນຸດເຮົາໃຫ້ມີຊີວິດ. ຢູ່ໃນໂຍຮັນບົດທີ 10 ຂໍ້ທີ 10 ຂໍ້ນະ, ສ່ວນພະອົງມາເພື່ອໃຫ້ເຂົາໄດ້ຮັບຊີວິດ ແລະ ຊີວິດຢ່າງຄົບບໍລິບູນນະ. ອັນນີ້ຄືໝາຍວ່າພະເຈົ້າ ພະເຢຊູເຈົ້າມາວັນຄຣິສມາດນີ້ແມ່ນເພື່ອມາຊ່ວຍມະນຸດເຮົາ, ມາໂຜດເອົາມະນຸດເຮົາ, ມາຊ່ວຍມະນຸດເຮົາໃຫ້ມີຊີວິດ ແລະ ກໍມາໂຜດຊ່ວຍມະນຸດເຮົາໃຫ້ມີໄຊຊະນະ, ມີອຳນາດ, ມີຄວາມການສັນຕິສຸກຂອງພະເຈົ້າເກີດຂຶ້ນໃນຊີວິດຂອງເຮົາ. ຖ້າເຮົາບໍ່ມີການໂຜດຊ່ວຍຂອງພະເຈົ້າ, ເຮົາກໍບໍ່ສາມາດທີ່ຈະພົ້ນຈາກການປ່ອຍດາ, ພົ້ນຈາກອຳນາດແຫ່ງຄວາມມືດໄດ້. ສະນັ້ນ ເວລານີ້ພະເຢຊູເຈົ້າມາເກີດ ຄວາມຈິງເກີດຂຶ້ນແລ້ວ 2000 ກວ່າປີຜ່ານມານີ້ ໄດ້ເກີດຄວາມຈິງແລ້ວ ເຮັດໃຫ້ຊີວິດເຮົານີ້ ຫຼາຍຄົນໄດ້ຮັບຄວາມຊົມຊື່ນ, ຫຼາຍຄົນມີຄຳຕອບ, ຫຼາຍຄົນໄດ້ຮັບການໂຜດຊ່ວຍມາຈາກພະເຈົ້າ, ໄດ້ຮັບຊີວິດໃໝ່. ເມື່ອກ່ອນເຮົາສົມຄວນຕົກນະລົກ, ເມື່ອກ່ອນເຮົາສົມຄວນຕາຍ, ເມື່ອກ່ອນເຮົາສົມຄວນຜິດຫວັງ, ແຕ່ເມື່ອພໍພຽງເຮົາຮັບເອົາອົງພະເຢຊູເຈົ້າແລ້ວ, ເຮົາກໍໄດ້ຮັບຊີວິດ, ເຮົາໄດ້ຮັບສັນຕິສຸກ ແລະ ເຮົາຄວາມຊົມຊື່ນທີ່ເກີດຂຶ້ນ. ແລະ ພີ່ນ້ອງເໝືອນກັນບໍ່? ອັນນີ້ຕາມປະສົບການ ຂ້າພະເຈົ້າກໍແມ່ນໄດ້ຮັບຄວາມຊຸ່ມຊື່ນດີ, ໄດ້ຮັບຊີວິດໃໝ່ແທ້ໆ. ອັນນີ້ຄືບັງເກີດໃໝ່ໃນພະເຢຊູເຈົ້າ. ສະນັ້ນ ວັນຄຣິສມາດນີ້ຈຶ່ງເຮັດໃຫ້ຫຼາຍຄົນໄດ້ຮັບຄວາມຊຸ່ມຊື່ນດີ, ຫຼາຍຄົນໄດ້ຮັບຄຳຕອບມາຈາກພະເຈົ້າ, ຫຼາຍຄົນເຮັດໃຫ້ມີການປ່ຽນແປງຈາກຄົນອະທຳມາເປັນຄົນຊອບທຳ, ຈາກຄົນບາບມາເປັນຄົນຊອບທຳໃນພະເຈົ້າເນາະ. ແລະກະອັນນັ້ນຈຶ່ງເປັນສິ່ງທີ່ວ່າພະເຢຊູເຈົ້າມາໃນໂລກນີ້ ແມ່ນເພື່ອເຮັດໃຫ້ຜູ້ເຊື່ອນີ້ ມາຊ່ວຍຜູ້ເຊື່ອນີ້ໃຫ້ມີພະເຈົ້າ ເອມານູເອນ ຄັນເວົ້າຢ່າງໜຶ່ງເນາະ. ສະນັ້ນໃນພະຄຳຕອນນີ້ຈຶ່ງຢາກສະຫຼຸບວ່າ ໃນການສຶກສາຮ່ວມກັນໃນເຊົ້າວັນນີ້ ຈຶ່ງເວົ້າວ່າ ຢູ່ໃນພະລູກາບົດທີ 2 ຂໍ້ 10 ເຖິງຂໍ້ 11 ນີ້ວ່າ ກ່ຽວເຖິງ 10 11 12 ນີ້ ກ່ຽວເຖິງອົງພະເຢຊູເຈົ້າໄດ້ມາໃນໂລກນີ້ ແລ້ວກໍສອງ ມັນກ່ຽວເຖິງວ່າເປົ້າໝາຍພະເຢຊູເຈົ້າມາໃນໂລກນີ້ ແມ່ນເພື່ອຊ່ວຍມະນຸດເຮົາ, ເປົ້າໝາຍອັນຊັດເຈນຕົວນັ້ນ ເພື່ອໂຜດເອົາມະນຸດເຮົາ, ເພື່ອມາໂຜດມະນຸດໃຫ້ມີຊີວິດ, ເພື່ອໂຜດມະນຸດໃຫ້ພົ້ນຈາກເວນຈາກກຳ. ສະນັ້ນກໍເປັນສິ່ງທີ່ ສະນັ້ນພວກເຮົາທີ່ເຊື່ອໃນພະເຢຊູເຈົ້ານີ້ ເຮົາຈຶ່ງໄດ້ຮັບການພົ້ນຈາກເວນກຳ, ພົ້ນຈາກຄວາມບາບ ແລະ ເຮົາຈະໄດ້ພົ້ນຈາກສິ່ງຊົ່ວຮ້າຍມານຊາຕານ. ສະນັ້ນບົດຮຽນຂອງເຮົາມື້ນີ້ກໍຄື ພະເຢຊູເຈົ້າໄດ້ມາຊ່ວຍພວກເຮົາແລ້ວ. ເຮົາພຽງແຕ່ຮັບເອົາເທົ່ານັ້ນ, ມີແຕ່ເຮົາຍອມເຊື່ອໃນພະເຢຊູເຈົ້າ, ພຽງແຕ່ແຕ່ລະມື້ແຕ່ລະວັນເຮົາພາວະນາອະທິຖານກັບພະເຈົ້າ, ພຽງແຕ່ເຮົາເຂົ້າມາຫາພະເຈົ້າ ແລ້ວກໍຮັບຄຳຕອບ, ຮັບການປ່ຽນແປງເກີດຂຶ້ນທັນທີ. ສະນັ້ນຂໍໃຫ້ພະເຈົ້າຊົງອວຍພອນໃຫ້ເຊື່ອເຫຼືອເກີນວ່າ ໃນພະຄຳຕອນນີ້ໄດ້ຮັບການຄຳຕອບເກີດຂຶ້ນໃນຊີວິດຂອງເຮົາ. ໃນຜ່ານພະຄຳຕອນນີ້ເຮັດໃຫ້ຫຼາຍຄົນໄດ້ຮັບການປ່ຽນແປງໂດຍອົງພະເຢຊູເຈົ້າ. ເຮົາຈະຮ່ວມກັນພາວະນາອະທິຖານຂໍການຊົງນຳ ແລະ ຂໍພະພອນຮ່ວມກັນ. ຂ້າແດ່ພະບິດາເຈົ້າ, ຂໍພະອົງການຊົງນຳໃຫ້ພວກເຮົາມີໂອກາດມາສຶກສາພະຄຳຂອງພະເຈົ້າໃນເຊົ້າວັນນີ້. ອວຍພອນພະຄຳ, ອວຍພອນພີ່ນ້ອງທຸກຄົນໄດ້ຍິນໄດ້ຟັງ, ໄດ້ຮັບການປ່ຽນແປງ, ໄດ້ຮັບຄຳຕອບ, ໄດ້ຮັບການມະຫັດສະຈັນເກີດຂຶ້ນໃນໂອກາດວັນຄຣິສມາດ, ໂອກາດວັນເກີດຂອງພະເຢຊູເຈົ້ານີ້, ໃຫ້ມີຫຼາຍຄົນໄດ້ຮັບການຄຳຕອບ, ຮັບການໄຊຊະນະ, ຮັບຄວາມຮັກ, ຄວາມຊົມຍິນດີ, ຮັບຄວາມສຳເລັດຂອງພະເຈົ້າ. ອວຍພອນທຸກຄົນດ້ວຍ ໄດ້ຍິນໄດ້ຟັງນີ້ ໄດ້ຮັບການປ່ຽນແປງເກີດຂຶ້ນຢ່າງປາຕິຫານດ້ວຍຄວາມເຊື່ອນີ້ ໃນພະນາມພະເຢຊູເຈົ້າ. ອາເມນ. ໃນໂອກາດວັນຄຣິສມາດນີ້ ໃນນາມຜູ້ຮັບໃຊ້ຂອງພະເຈົ້າ, ຂໍພະເຈົ້າຊົງອວຍພອນບັນດາທ່ານພີ່ນ້ອງທຸກຄົນໃນການກະກຽມ ໃນການສະຫຼອງວັນຄຣິສມາດດ້ວຍຄວາມຊົມຍິນດີ, ດ້ວຍຄວາມສຳເລັດ ແລະ ດ້ວຍຄວາມສັນຕິສຸກຂອງພະເຈົ້າ ແລະ ດ້ວຍຄວາມປອດໄພ. ພະເຈົ້າຊົງນຳອວຍພອນ, ເມື່ອປາດຖະໜາ, ເມື່ອມີບັນຫາໃດ ຂໍການຊົງປົດເປື້ອງອອກໄປ, ຮັບການຢຽວຢາຮັກສາ, ເກີນຜູ້ໃດເຈັບໄຂ້ໄດ້ປ່ວຍ ຮັບການຢຽວຢາຮັກສາຫາຍດີ ດ້ວຍຄວາມຊົມຍິນດີໃນອົງພະເຈົ້າ, ດ້ວຍການສະເຫຼີມສະຫຼອງວັນຄຣິສມາດນີ້ ໃຫ້ພະເຈົ້າຊົງຮັບກຽດ ແລະ ໃຫ້ມີຄວາມປອດໄພທຸກຄົນດ້ວຍ ໃນນາມພະເຢຊູເຈົ້າ. ອາເມນ.